2565 ເຈົ້າແຂວງຕົກລົງ ມາດຕາ 1 ເຫັນດີອະນຸມັດໃຫ້ເຊັນສັນຍາສະບັບດັດແກ້ ເຊັນສັນຍາດັດແກ້ໂຄງການຂຸດຄົ້ນແຮ່ບາລິດ, ໂຄງການປູກ, ເກັບຊື້ ແລະ ຕັ້ງໂຮງງານອົບຢາສູບຢູ່ເມືອງບຸນເໜືອ ເພື່ອປະຕິບັດຕາມຂໍ້ຕົກລົງຂອງເຈົ້າແຂວງເລກທີ 1032 ຂພລ ລົງວັນທີ 4 ພະຈິກ 2025 ແລະ ເລກທີ 1207 ຂພລ ລົງວັນທີ 19 ທັນວາ 2025 ນັ້ນ. ມາໃນຕອນແລງຂອງວັນທີ 24 ທັນວາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໄດ້ຈັດພິທີເຊັນສັນຍາສະບັບດັດແກ້ບາງມາດຕາຄັ້ງທີ 1 ຂອງສັນຍາວ່າດ້ວຍໂຄງການລົງທຶນສຳປະທານຂຸດຄົ້ນ ແລະ ປຸງແຕ່ງແຮ່ທາດອະໂລຫະສຳລັບອຸດສາຫະກຳແຮ່ບາລິດ ຢູ່ເຂດບ້ານນ້ຳບຸນເກົ່າ ເມືອງບຸນເໜືອ ແລະ ເຊັນສັນຍາວ່າດ້ວຍໂຄງການສົ່ງເສີມປູກໃບຢາສູບ, ເກັບຊື້ ແລະ ສ້າງຕັ້ງໂຮງງານອົບໃບຢາສູບເປັນສິນຄ້າສົ່ງອອກຢູ່ເມືອງບຸນເໜືອ ລະຫວ່າງຄະນະກຳມະການປົກຄອງແຂວງຜົ້ງສາລີ ກັບບໍລິສັດຜົ້ງສາລີວັນທອງ ຈິນແຢນ ຂຸດຄົ້ນ ແລະ ປຸງແຕ່ງແຮ່ທາດຈຳກັດຜູ້ດຽວ ແລະ ບໍລິສັດລາວລີເຊິງ ພັດທະນາເຕັກນິກກະສິກຳສາກົນຈຳກັດຜູ້ດຽວ, ໂດຍການເຂົ້າຮ່ວມຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ມີທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ມີເມືອງບຸນເໜືອ, ພາກສ່ວນທີ່ກ່ຽວຂ້ອງ ແລະ ຜູ້ຕາງໜ້າຈາກສອງບໍລິສັດດັ່ງກ່າວເຂົ້າຮ່ວມນຳ. ໂຄງການລົງທຶນສຳປະທານຂຸດຄົ້ນ ແລະ ປຸງແຕ່ງແຮ່ທາດອະໂລຫະສຳລັບອຸດສາຫະກຳແຮ່ບາລິດ ຢູ່ເຂດບ້ານນ້ຳບຸນເກົ່າ ເມືອງບຸນເໜືອ ແມ່ນມີເນື້ອທີ່ຂຸດຄົ້ນ 4 ເຮັກຕາ ແລະ ສຳລັບໂຄງການສົ່ງເສີມປູກໃບຢາສູບ, ເກັບຊື້ ແລະ ສ້າງຕັ້ງໂຮງງານອົບໃບຢາສູບເປັນສິນຄ້າສົ່ງອອກຢູ່ເມືອງບຸນເໜືອ ແມ່ນຈະສົ່ງເສີມປູກ ແລະ ເກັບຊື້ຢູ່ໃນສີ່ບ້ານ ຄື ບ້ານຮົ່ມ, ບ້ານນາເປາະ, ບ້ານດົງ, ບ້ານນ້ອຍ